ລົງໂຄສະນາໃຫ້ຄູນັກຮຽນເຂົ້າໃຈໂຄງການລົດເມດ່ວນ BRT ຄ່າໂດຍສານເລີ່ມຕົ້ນ 7000 ກີບ. ວັນທີ 5 ມີນາ 2026 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຮ່ວມກັບຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມໂຄສະນາເຜີຍແຜ່ກ່ຽວກັບໂຄງການຂົນສົ່ງແບບຍືນຍົງ ລະບົບລົດເມດ່ວນ BRT ນະຄອນຫຼວງວຽງຈັນ ໃຫ້ແກ່ຄູອາຈານ ແລະ ນັກຮຽນທີ່ໂຮງຮຽນ ມສ ລາວຫວຽດນາມ ໂດຍມີທ່ານ ສະເດັດດາ ສີອຳພອນ ຮອງຫົວໜ້າໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ມີຄູນັກຮຽນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານ ວິລັດ ບຸນວັງທອງ ຄະນະຮັບຜິດຊອບໂຄສະນາການຈັດຕັ້ງປະຕິບັດໂຄງການລົດເມດ່ວນ BRT ໄດ້ຊີ້ແຈງວ່າ ໂຄງການ BRT ເປັນລະບົບລົດເມຄວາມໄວສູງ, ມີຊ່ອງຈະລາຈອນສະເພາະ, ບ່ອນຂຶ້ນລົງມາດຕະຖານ ແລະ ຄ່າໂດຍສານເລີ່ມຕົ້ນພຽງ 7000 ກີບ, ເຊິ່ງຄາດວ່າຈະຊ່ວຍຫຼຸດຜ່ອນການຈະລາຈອນແອອັດ, ສົ່ງເສີມການໃຊ້ຂົນສົ່ງສາທາລະນະ, ພ້ອມປັບປຸງທັດສະນີຍະພາບເມືອງ ແລະ ສິ່ງແວດລ້ອມ. ຈາກນັ້ນ, ທ່ານ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາ ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ເຜີຍແຜ່ການປ່ຽນແປງທິດສັນຈອນເກົ້າເສັ້ນທາງໃນນະຄອນຫຼວງວຽງຈັນ ເພື່ອໃຫ້ນັກຮຽນ ແລະ ປະຊາຊົນເຂົ້າໃຈການໃຊ້ຖະໜົນຢ່າງຖືກຕ້ອງ, ຫຼຸດຜ່ອນຄວາມສ່ຽງອຸບັດຕິເຫດ.